ະບາຍດີສ່ຽວ. ສະບາຍດີສ່ຽວ. ໂອ້ຍ ເປັນຈັ່ງໃດມາຈັ່ງໃດ? ໂອ້ຍ ມີວຽກມາປຶກສາໂຕນີ້ແຫຼະ. ໂອ້ຍ ມີເລື່ອງຫຍັງລະ? ມາ ມາ ມານັ່ງກ່ອນ ນັ່ງກ່ອນ. ໂອເຄ ໂອເຄ. ມາ ນັ່ງກິນໄດ. ມາສ່ຽວ ສ່ຽວ ນັ່ງກ່ອນສ່ຽວ. ເອີ ຂອບໃຈສ່ຽວ. ກິນນ້ຳກິນໃນມາ ກິນນ້ຳກິນໃນກ່ອນ ຄ່ອຍລົມກັນ. ໂອ້ຍ ຂອບໃຈ ຂອບໃຈສ່ຽວ. ໂຕເປັນຈັ່ງໃດມາຈັ່ງໃດ ມາຫາເຮົາບ້ານເຮົາເຮືອນນີ້ ມີຫຍັງໃຫ້ເຮົາຊ່ວຍເຫຼືອບໍ່ນີ້? ກໍມີເລື່ອງຈະມາປຶກສານຳໂຕ ເຮົາກໍບໍ່ຮູ້ວ່າຈະໄປຊອກຫາໃຜຫັ້ນນະ ວ່າໂຕພໍຊ່ວຍເຮົາໄດ້ບໍ່ຊີ້ນະ. ມີເລື່ອງອີ່ຫຍັງລະ? ລອງເວົ້າມາເບິ່ງດູ ຖ້າເຮົາຊ່ວຍໄດ້. ຄືຊ່ວງນີ້ງົບເຮົາຟືດແດ່ສ່ຽວ ກໍເລີຍວ່າກະວ່າຈະມາຢືມເງິນນຳໂຕ ວ່າໂຕພໍຊ່ວຍເຮົາໄດ້ບໍ່ຊີ້ນະ. ໂຕຊິເອົາເທົ່າໃດລະ? ຄິດວ່າຈະຢືມນຳໂຕຈັກ 500,000 ກ່ອນ. ຊ່ວງນີ້ເຮົາກະບໍ່ຄ່ອຍມີປານໃດເດ້ສ່ຽວ. ໂອ້. ຄັນໂຕມີເລື່ອງຈຳເປັນແທ້ໆ ເຮົາກໍຊິຊ່ອຍໂຕກ່ອນ ແຕ່ວ່າໂຕຕ້ອງຫາມາຄືນເຮົາເດ້ລະ. ກໍວ່າອາທິດໜ້າຊິມາໃຊ້ແທນໂຕຫັ້ນນະ. ອໍ ໄດ້ຊັ້ນ ບໍ່ເປັນຫຍັງ ດຽວເຮົາໃຫ້ໂຕກ່ອນ ມີແຕ່ວ່າອາທິດໜ້າໂຕຕ້ອງເອົາມາຄືນເຮົາເດ້ ເພາະວ່າເຮົາກະຂັດສົນຢູ່ຄືກັນ. ໂອເຄສ່ຽວ. ອໍ ສ່ຽວ ໂຕພະຍາຍາມຫາມາຄືນເຮົາໃຫ້ໄດ້ເດີສ່ຽວ. ໂອເຄ ຂອບໃຈເດີສ່ຽວເດີ. ດຽວກູເມືອກ່ອນເດີສ່ຽວ. ໂຊກດີ. ເມືອກ່ອນ. ໂອ້ຍ ລືມກຸນແຈລົດ. ໂຊກດີເດີສ່ຽວເດີ. ໂອເຄສ່ຽວ. ດີນະ. ໂອ້ ສ່ຽວສີນີ້ເປັນຈັ່ງໃດເນາະ ຄືວ່າໄປຫຼິ້ນໄປທ່ຽວນີ້ ຄືບໍ່ມີເງິນມາໃຊ້ໜີ້ເຮົາເນາະ. ມີຄົນຢູ່ເຮືອນບໍ່? ມາເກັບຄ່າເຊົ່າເຮືອນເດີ. ຢູ່ ຢູ່. ສະບາຍດີອ້າຍ. ເອີ ສະບາຍດີ. ເປັນຈັ່ງໃດມາຈັ່ງໃດ? ເອີ ກະມາເກັບຄ່າເຊົ່ານີ້ແຫຼະນ້ອງເອີຍ ເພາະວ່ານ້ອງກາຍມາຫຼາຍມື້ແລ້ວເນາະ. ໂອ້ ອ້າຍ ຊ່ວງນີ້ນ້ອງກະຍັງບໍ່ທັນມີເທື່ອ ໝູ່ຢືມເງິນນ້ອງໄປກະຍັງບໍ່ໄດ້ໃຊ້ຄືນເທື່ອ. ນ້ອງຊິຂໍເປັນອາທິດໜ້າຊິໄດ້ບໍ່? ເອີ ກະຄັນສ່ຳອາທິດໜຶ່ງນີ້ ອ້າຍກະນະໂຍບາຍໃຫ້ໄດ້ຢູ່ເນາະ ແຕ່ວ່າອາທິດໜຶ່ງຕ້ອງເປັນອາທິດໜຶ່ງເນາະ ບໍ່ໃຫ້ມັນກາຍ. ຖ້າວ່າກາຍອາທິດໜ້ານີ້ ອ້າຍຈະໃຫ້ຄົນອື່ນມາເຊົ່າເນາະ ແລ້ວນ້ອງຈະໄດ້ອອກຈາກບ່ອນນີ້. ໂອ້ ໂດຍ ໂດຍ ອ້າຍ ຊັ້ນນ້ອງຊິຫາມາໃຊ້ໃນອາທິດໜ້າໃຫ້ໄດ້ ອ້າຍ. ໂອເຄ ໂອເຄ ຕົກລົງອາທິດໜ້າເປັນອາທິດໜ້າເລີຍເດີຊັ້ນເດີ. ອ້າຍຊິກັບກ່ອນຊັ້ນນະ. ໂດຍ ອ້າຍ ໂດຍ. ອັນນັ້ນກໍມາທວງຄ່າເຊົ່າ. ສ່ຽວສີນີ້ເປັນຈັ່ງໃດນໍ ຄືວ່າມິດຈີຫຼີເລີຍ. ເບິ່ງ ໂທຫາເບິ່ງກ່ອນນະ. ໃຜໂທມາເນາະ? ໂອ້ຍ ສ່ຽວຕຸ້ຍ ມີຫຍັງເນາະ? ຮາໂຫຼ ສ່ຽວຕຸ້ຍ ມີຫຍັງສ່ຽວ? ມີຫຍັງສ່ຽວ? ເອີ ສ່ຽວ ເງິນທີ່ຢືມເຮົາໄປຫັ້ນນະ ມື້ໃດຊິເອົາມາສົ່ງເນາະ? ອໍ ເງິນບໍ່ສ່ຽວ? ໂອເຄ ໂອເຄ ດຽວມື້ອື່ນກູຈະເອົາໄປໃຫ້ເດີ. ກູກະວ່າຈະໄປຫາມຶງຫຼາຍມື້ລະ ແຕ່ວ່າບໍ່ໄດ້ມີເວລາໄປຫັ້ນນະ. ໂອເຄ ໂອເຄ ມື້ອື່ນເຈີກັນສ່ຽວ. ໂອເຄ ໂອເຄ ສ່ຽວ ຊັ້ນມື້ອື່ນພໍ້ກັນເດີ. ອ້າຍ ສ່ຽວຕຸ້ຍ ເລື່ອງເງິນອີກລະ. ໂອ້ ໝໍນີ້ຫວາ ໂທຫາກໍບໍ່ຮັບ ນັດມື້ນັ້ນລະມື້ນີ້ຢູ່. ເບິ່ງ ຂີ່ລົດໄປຫາມັນຢູ່ບ້ານກ່ອນ. ສີ ເອົ້າ ມີຫຍັງຕຸ້ຍ? ໂອ້ຍ ເງິນທີ່ໂຕຢືມເຮົານະ ປາດຊິໃຊ້ນີ້. ໂອ້ຍ ເງິນສ່ຳນີ້ມຶງຄືທວງກັນແທ້ວະ ກໍບໍ່ມີເວລາໄປເອົາໃຫ້ຊື່ໆນະ. ໂອ້ຍ ບັດທີ່ໂຕໄປເອົານຳເຮົາ ເຮົາຍັງມີໃຫ້ໂຕ ບັດຍາມເຮົາຂັດສົນມາ ໂຕເປັນຫຍັງບໍ່ມີໃຫ້ເຮົາ? ຄັນເປັນແບບນີ້ ເຮົາບໍ່ຕ້ອງລົມກັນ ເຮົາບໍ່ຕ້ອງເປັນໝູ່ກັນອີກ ພໍແລ້ວສ່ຳນີ້.